ໃນວັນທີ 10 ກໍລະກົດທີ່ຜ່ານມາ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຈັດຂະບວນຄາລາວານສົ່ງເສີມລາວທ່ຽວລາວຂຶ້ນ, ເຊິ່ງນຳໂດຍທ່ານ ຄຳປະດິດ ເຂັມມານິດ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ໂດຍມີເປົ້າໝາຍທີ່ບ້ານທ່ານາຂາມ, ເມືອງສັງທອງ. ພາຍຫຼັງຂະບວນຄາລາວານເດີນທາງໄປເຖິງ, ກໍໄດ້ຖືກຕ້ອນຮັບຈາກທ່ານ ຄຳມູນ ຕຽງທະລາດ ເຈົ້າເມືອງສັງທອງ ພ້ອມດ້ວຍຄະນະ. ຂະບວນຄາລາວານສົ່ງເສີມລາວທ່ຽວລາວ ໄດ້ເດີນລັດເລາະຂຶ້ນພູ ເພື່ອເຂົ້າໄປສູ່ຫ້ວຍຕີນຕົກ ຫຼື ຫ້ວຍພູ ຂອງບໍລິເວນເຂດພູພະນັງ ເພື່ອນຳພາຂະບວນຄາລາວານໄປຊົມຈຸດພັກເຊົາຂອງປະທານສຸພານຸວົງ ແລະ ຜູ້ນຳອື່ນໆ ໃນເວລາໂຕນອອກຈາກຄຸກໂພນເຄັງ. ເນາະ ການຈຸດປະສົງໃນການທ່ອງທ່ຽວໃນມື້ນີ້ກໍແມ່ນ ອັນທີໜຶ່ງກໍແມ່ນເພື່ອສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 6 ຂອງນະຄອນຫຼວງວຽງຈັນເນາະ ທີ່ຈະໝູນວຽນບັນຈົບຄົບຮອບມາອີກ ທີ່ຈະຈັດຂຶ້ນຢູ່ໃນຕົ້ນເດືອນ 8 ເນາະ ແລະ ກໍວັນສຳຄັນຕ່າງໆຂອງຊາດຂອງພັກ. ຈຸດປະສົງທີສອງກໍແມ່ນເພື່ອລະນຶກເຖິງວັນຄ້າຍວັນເກີດຂອງທ່ານສຸພານຸວົງເນາະ ຄົບຮອບ 106 ປີ ເຊິ່ງແມ່ນທາງເມືອງພວກເຮົາກໍແມ່ນໄດ້ສົມທົບກັບທາງພະແນກຖະແຫຼງຂ່າວ ແລະ ວັດທະນະທຳນະຄອນຫຼວງ ໄດ້ຈັດກິດຈະກຳເພື່ອຂຶ້ນມາທ່ຽວຊົມສະຖານທີ່ບ່ອນທີ່ວ່າເພິ່ນພັກເຊົາໃນເວລາເພິ່ນໂຕນອອກຈາກຄຸກນີ້ເນາະ. ອັນທີສາມກໍແມ່ນເພື່ອເປັນການປຸກລະດົມພໍ່ແມ່ປະຊາຊົນ ກໍຄືມວນຊົນເນາະ ໃຫ້ຮັບຮູ້ວ່າສະຖານທີ່ດັ່ງກ່າວແມ່ນມີຄວາມໝາຍຄວາມສຳຄັນຕໍ່ປະຫວັດສາດຂອງຊາດຂອງປະເທດຊາດພວກເຮົາ ແລະ ໂດຍສະເພາະແມ່ນໃນໄລຍະປົດປ່ອຍປະເທດຊາດພວກເຮົາເນາະ ເຊິ່ງເປັນສະຖານທີ່ໜຶ່ງທີ່ໄດ້ເອື້ອອຳນວຍຄວາມສະດວກໃນການລີ້ຊ່ອນປ່ອນຕົວຂອງການນຳພວກເຮົາຈຳນວນ 16 ທ່ານເນາະ ໃນເວລາໂຕນອອກຈາກຄຸກ. ທັງນີ້ກໍແມ່ນເພື່ອເປັນການປູກຈິດສຳນຶກໃຫ້ລູກຫຼານພວກເຮົາເກີດໃໝ່ໃຫຍ່ລຸນເຫັນໄດ້ວ່າ ສະຖານທີ່ດັ່ງກ່າວນີ້ມີຄວາມໝາຍຄວາມສຳຄັນອັນແລະໃຫ້ແກ່ການປະຕິວັດຂອງຊາດຂອງພັກພວກເຮົາ ແລະ ພ້ອມກັນນີ້ກໍແມ່ນເພື່ອເຮັດໃຫ້ລູກຫຼານພວກເຮົາຕ້ອງໄດ້ຮູ້ຈັກຮັກສາອະນຸລັກທຳມະຊາດນີ້ແຫຼະ ໃຫ້ມີຢູ່ຄຽງຄູ່ກັບບ້ານພວກເຮົາ ເຊິ່ງເມືອງພວກເຮົາກໍແມ່ນໄດ້ກຳນົດເອົາທ່າແຮງບົ່ມຊ້ອນ ແລະ ກະຈຸດພິເສດຂອງເມືອງພວກເຮົາເນາະ ຢູ່ໃນແຜນພັດທະນາເສດຖະກິດສັງຄົມ ເຊິ່ງແມ່ນເມືອງພວກຂ້າພະເຈົ້າໄດ້ກຳນົດເອົາເປັນເມືອງກະສິກຳສະອາດ ຕິດພັນກັບການທ່ອງທ່ຽວທຳມະຊາດ ແລະ ປະຫວັດສາດ. ສະນັ້ນສະຖານທີ່ດັ່ງກ່າວນີ້ກໍແມ່ນເປັນສະຖານທີ່ໜຶ່ງທີ່ເມືອງພວກເຮົາໄດ້ກຳນົດເອົາເປັນສະຖານທີ່ທ່ອງທ່ຽວທາງດ້ານປະຫວັດສາດເນາະ ເຊິ່ງຕິດພັນກັບເຫດການທີ່ຜູ້ນຳພວກເຮົາໂຕນອອກຈາກຄຸກນີ້ແຫຼະ. ແລະ ອັນສຸດທ້າຍນີ້ກໍແມ່ນເພື່ອເຮັດໃຫ້ສະຖານທີ່ດັ່ງກ່າວນີ້ໄດ້ມີການປັບປຸງເນາະ ແລະ ເຮັດໃຫ້ເປັນບ່ອນພັກຜ່ອນຢ່ອນໃຈ ແລະ ກໍເຮັດໃຫ້ແຂກໄປໄທມາເຫັນໄດ້ເນາະວ່າ ໂອ້ ສະຖານທີ່ດັ່ງກ່າວນີ້ແມ່ນມີຄຸນປະໂຫຍດເນາະ ແລະ ກໍເປັນສະຖານທີ່ບ່ອນໜຶ່ງເພື່ອປະກອບສ່ວນໃນການຕໍ່ສູ້ປົດປ່ອຍປະເທດຊາດພວກເຮົາ. ຄັນຫາກວ່າບໍ່ມີສະຖານທີ່ດັ່ງກ່າວນີ້ ກໍເປັນເຮັດໃຫ້ການປະຕິວັດຊາດພວກເຮົາໃນສະໄໝການນຳພວກເຮົາໂຕນອອກຈາກຄຸກ ກໍຈະມີບັນຫາເນາະ ຈະພົບຄວາມຫຍຸ້ງຍາກຫັ້ນແຫຼະ. ສະນັ້ນ ຂ້າພະເຈົ້າຄິດວ່າສະຖານທີ່ດັ່ງກ່າວນີ້ກໍແມ່ນເປັນສ່ວນໜຶ່ງໃນການປະກອບສ່ວນໃຫ້ໃນເຫດການປົດປ່ອຍປະເທດຊາດຂອງເຮົາ. ແລ້ວພວກເຮົາກໍໄດ້ຖືເອົາແຫຼ່ງທາງນີ້ຈະເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດເນາະ ທີ່ຈະໄດ້ສືບຕໍ່ໂຄສະນາ ເພື່ອເປັນການທ່ອງທ່ຽວຂອງບ້ານທ່ານາຂາມ ກໍຄືເມືອງສັງທອງໃນສະເພາະໜ້າ ແລະ ຍາວນານ. ແລະ ນອກຈາກທີ່ພວກເຮົາໄດ້ມາທ່ຽວຊົມໃນພັກສະເດັດນີ້ແລ້ວ ແລະ ພວກເຮົາຈະໄດ້ໄປທ່ຽວຊົມທຳມະຊາດອັນສວຍສົດງາມຂອງພູພະນັງ ຢູ່ໃນບໍລິເວນແຫ່ງນີ້ ເປັນຕົ້ນຈະມີບໍລິເວນຕາດເນາະ ຕາດຢູ່ໃນສາຍນ້ຳທີ່ຈະຢູ່ໃນເຂດແຫ່ງນີ້ ແລະ ພ້ອມດຽວກັນນັ້ນຈະເຫັນໄດ້ປ່າໄມ້ທີ່ອຸດົມສົມບູນ ທີ່ພໍ່ແມ່ປະຊາຊົນໄດ້ມີການປົກປັກຮັກສາ ຊຶ່ງອັນນີ້ແມ່ນພວກເຮົາກໍໄດ້ສົມທົບກັບການນຳເມືອງ ເຫັນໄດ້ຕ້ອງໄດ້ອະນຸລັກຮັກສາເຂດນີ້ໃຫ້ເປັນເຂດທ່ອງທ່ຽວທີ່ຍືນຍົງ ຕິດພັນກັບການອະນຸລັກຮັກສາສິ່ງແວດລ້ອມ ແລະ ເປັນການຊຸກຍູ້ສົ່ງເສີມການມີສ່ວນຮ່ວມຂອງປະຊາຊົນໃນທ້ອງຖິ່ນ ເປັນການກະຈາຍລາຍໄດ້ ສ້າງລາຍໄດ້ໃຫ້ແກ່ປະຊາຊົນທ້ອງຖິ່ນ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໃນທ້ອງຖິ່ນ. ອັນນີ້ເປັນບັນຫາທີ່ພວກເຮົາໄດ້ມີການປຶກສາ ຫຼື ຈະສືບຕໍ່ມີວ່າການວາງແຜນພັດທະນາໃນຕໍ່ໜ້າ. ຈາກນັ້ນຂະບວນຄາລາວານກໍໄດ້ເດີນທາງເຂົ້າມາຫ້ອງວ່າການປົກຄອງເມືອງສັງທອງ ເພື່ອສ້າງຂະບວນການແຂ່ງຂັນກິລາເປຕັງ ແລະ ກິລາບານເຕະກັບການນຳເມືອງ ເພື່ອຜູກແໜ້ນຄວາມສາມັກຄີເຊິ່ງກັນແລະກັນ. ແລະ ນອກຈາກກິດຈະກຳເຂົ້າມາທ່ຽວແຫຼ່ງທ່ອງທ່ຽວແຫ່ງນີ້ແລ້ວ, ເຮົາຈະໄດ້ສົມທົບກັບເມືອງ, ການນຳເມືອງ ແລະ ຈະໄດ້ສ້າງກິດຈະກຳການເຄື່ອນໄຫວການກິລາ ຊຶ່ງວ່າການກິລານີ້ກໍຄືບັນດາທ່ານຮູ້ແລ້ວວ່າ ວັນທີ 13 ກໍລະກົດ ແມ່ນວັນຄ້າຍວັນເກີດຄົບຮອບ 106 ປີຂອງປະທານສຸພານຸວົງ ແລະ ກໍທັງເປັນວັນ ເຂົາເອີ້ນວ່າກິລາແຫ່ງຊາດເນາະ. ອັນນີ້ລະແມ່ນ ສະເຫຼີມສະຫຼອງວັນກິລາແຫ່ງຊາດ ອັນນີ້ແມ່ນພວກເຮົາກໍຈະໄດ້ມີກິດຈະກຳແຂ່ງຂັນກິລາມິດຕະພາບກັບບັນດາການນຳຂອງເມືອງ ແລະ ພ້ອມດຽວກັນນັ້ນ ພວກເຮົາກໍຈະໄດ້ພາກັນໄປທ່ຽວຊົມອ້ອມແອ້ມບໍລິເວນຕົວເມືອງ ແລ້ວກໍແມ່ນພວກເຮົາຈະໄດ້ພາກັນກັບຄືນສູ່ນະຄອນຫຼວງວຽງຈັນ. ອັນນີ້ເປັນກິດຈະກຳສຳຄັນທີ່ພວກເຮົາໄດ້ມີການຈັດຕັ້ງປະຕິບັດ. ຂ້າພະເຈົ້າຫວັງວ່າ ການເປີດກິດຈະກຳໃນຄັ້ງນີ້ ກໍຈະເປັນການເປີດກວ້າງໃຫ້ບັນດາທ່ານໂດຍທົ່ວໄປໄດ້ເຫັນໄດ້ວ່າເມືອງສັງທອງ ພາຍຫຼັງທີ່ໄດ້ຜ່ານພົ້ນຈາກເມືອງທຸກຍາກແລ້ວ ຈະກ້າວເຂົ້າໄປສູ່ເປັນເມືອງທີ່ພັດທະນາ. ສະນັ້ນ ກິດຈະກຳໃນການຊຸກຍູ້ສົ່ງເສີມການພັດທະນາຢູ່ເມືອງສັງທອງ, ວຽກງານຖະແຫຼງຂ່າວວັດທະນະທຳທ່ອງທ່ຽວ ພວກເຮົາກໍໄດ້ມີທິດທາງແຜນການທີ່ຈະມີການເຄື່ອນໄຫວປະກອບສ່ວນຢ່າງຕັ້ງໜ້າ, ໂດຍຈະໄດ້ປະສານສົມທົບທາງດ້ານວິຊາການຈາກກະຊວງສາຍຕັ້ງ ເພື່ອມາຊ່ວຍຊຸກຍູ້ສົ່ງເສີມ ແລະ ພັດທະນາ ເຮັດໃຫ້ວຽກງານ ຖວທ ຂອງພວກເຮົານີ້ ຢູ່ໃນເມືອງແຫ່ງນີ້ມີຄວາມເຂັ້ມແຂງ. ເຮັດແນວໃດພວກເຮົາຈະສ້າງເມືອງສັງທອງເປັນເມືອງພັດທະນາຕິດພັນກັບເມືອງທ່ອງທ່ຽວ ແລະ ຈະເປັນເມືອງທາງຜ່ານທີ່ສຳຄັນຈາກນະຄອນຫຼວງວຽງຈັນໄປສູ່ແຂວງພາກເໜືອ. ອັນນີ້ແຫຼະແມ່ນເປັນຈິດໃຈ.